ຂໍຮຽນເຊີນທຸກທ່ານ ຜູ້ທີ່ມີແວວ ແລະ ພອນສະຫວັນນັກຮ້ອງໝໍລຳສຽງດີ ແລະ ມີພອນສະຫວັນດ້ານດົນຕີ ເຂົ້າຮ່ວມປະກວດໃນງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພຸດທະສັກກະລາດ 2568 ເລີ່ມແຕ່ວັນທີ 10 ຫາວັນທີ 12 ເມສາ ປີ 2025. ໂອກາດດີໆມາເຖິງຕົວທ່ານແລ້ວ. ພົບກັນທີ່ສວນນ້ຳບ້ານຈານ ເມືອງໂຂງ ແຂວງຈຳປາສັກ. ລໍໃຫ້ທ່ານໄດ້ລ່າຝັນ. ກິດຈະກຳທີ່ຈະຈັດຂຶ້ນໃນຄັ້ງນີ້ ກໍເພື່ອເປັນການສະເຫຼີມສະຫຼອງໃນງານບຸນປີໃໝ່ລາວ ໃຫ້ມີບັນຍາກາດຄຶກຄື້ນ. ນອກນັ້ນຍັງເປັນການສ້າງຜົນງານ ສ້າງຂະບວນການໄວ້ຄຳນັບຄຳຕ້ອນສາມວັນປະຫວັດສາດຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ໃຫ້ຄົງຢູ່ຄູ່ກັບຄົນລາວຕະຫຼອດໄປ.